ໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນສາມາດແກ້ໄຂຄະດີຢາເສບຕິດໄດ້ 1,000 ກວ່າເລື່ອງ, ໃນນັ້ນມີຂອງກາງຢາບ້າ 58 ເປົາ ແລະ ນັກໂທດແມ່ນ 1,000 ກວ່າຄົນ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນວັນທີ 19 ທັນວາ ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນນະຄອນຫຼວງວຽງຈັນ, ເຊິ່ງສະເໜີໂດຍທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ໂດຍບາງຕອນທ່ານໄດ້ກ່າວວ່າ, ໃນໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ສາມາດມ້າງຄະດີມາແຕ່ປີ 2024 ຈຳນວນ 1,434 ເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,608 ເລື່ອງ, ລວມທັງໝົດ 4,042 ເລື່ອງ, ສາມາດແກ້ໄຂໄດ້ຄື ໄກ່ເກ່ຍ 99 ເລື່ອງ, ຕັດສິນ 2,014 ເລື່ອງ, ພິພາກສາ 165 ເລື່ອງ, ຊັດມ້ຽນ 52 ເລື່ອງ, ຊີ້ຂາດ 32 ເລື່ອງ, ສົ່ງຄືນໄອຍະການປະຊາຊົນນະຄອນຫຼວງວຽງຈັນ 168 ເລື່ອງ, ລວມແກ້ໄຂທັງໝົດ 2,500 ເລື່ອງ, ເທົ່າກັບ 63.90 ສ່ວນຮ້ອຍຂອງຄະດີທັງໝົດ. ແຕ່ຖ້າທຽບໃສ່ແຜນການປະຈຳປີ ໃຫ້ບັນລຸ 85 ສ່ວນຮ້ອຍ, ເຫັນວ່າຍັງຫຼຸດຄາດໝາຍ. ສ່ວນທີ່ພວມດຳເນີນປັດຈຸບັນຈຳນວນ 1,492 ເລື່ອງ, ຄະດີແກ້ໄຂທັງໝົດ ມີຄູ່ຄວາມຂໍອຸທອນ 313 ເລື່ອງ, ເທົ່າກັບ 12.27 ສ່ວນຮ້ອຍ ແລະ ຂໍລົບລ້າງຫ້າເລື່ອງ, ເທົ່າກັບ 1.59 ສ່ວນຮ້ອຍຂອງຄະດີທີ່ແກ້ໄຂທັງໝົດ. ຖ້າທຽບໃສ່ແຜນການປະຈຳປີ, ຈຳນວນອຸທອນ ແລະ ຂໍລົບລ້າງບໍ່ເກີນ 15 ສ່ວນຮ້ອຍ, ເຫັນວ່າໄດ້ລື່ນຄາດໝາຍ. ການຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບຢາເສບຕິດ ໄດ້ຄົ້ນຄວ້າຕັດສິນຄະດີຢາເສບຕິດທັງໝົດ 1,060 ເລື່ອງ, ແກ້ໄຂໄດ້ 1,023 ເລື່ອງ, ເທົ່າກັບ 96.50 ສ່ວນຮ້ອຍ. ຂໍຈອງອຸທອນ 21 ເລື່ອງ, ມີນັກໂທດທັງໝົດ 1,466 ຄົນ. ຮິບຂອງກາງຢາບ້າ 58 ເປົາ, 3 ແພັກ 25 ເມັດ, 13 ຖົງ 3.5 ກິໂລ, 600,000 ກວ່າເມັດ, ຢາໄອສ໌ 13 ຖົງໃຫຍ່, 98 ຖົງນ້ອຍ, 112 ກິໂລ, ເຮໂຣອິນ ໜຶ່ງຖົງນ້ອຍ, ເຄຕາມິນ 169 ຖົງນ້ອຍ, 30 ກິໂລ, 3.5 ກຣາມ, ຢາອີ ໜຶ່ງເມັດ. ນອກຈາກນີ້ຍັງມີຄໍລາເຈນ, ສານເສບຕິດກາເຟ, ປຸມເປົ້າ 190 ໜ່ວຍ, ສານເບນໂຊຟູແລນ 15, ໂທລະສັບມືຖື 200 ເຄື່ອງ, ລົດຈັກສີ່ຄັນ, ລົດໃຫຍ່ສາມຄັນ, ປືນສັ້ນ 52 ກະບອກ, ລູກປືນ 254 ລູກ, ພ້ອມກັບເງິນອີກຈຳນວນໜຶ່ງ. ໃນທິດທາງແຜນການຕໍ່ໜ້າຈະເພີ່ມທະວີຄວາມຮັບຜິດຊອບຂອງຜູ້ພິພາກສາ ໃນການຂຽນຄຳຕັດສິນ, ຄຳພິພາກສາໃຫ້ລະອຽດຈະແຈ້ງ, ຕອບແກ້ທຸກຂໍ້ສະເໜີຂອງຄູ່ຄວາມໃຫ້ຄົບຖ້ວນທຸກປະເດັນ ດ້ວຍເຫດຜົນທາງດ້ານຫຼັກຖານ ແລະ ກົດໝາຍ ບົນພື້ນຖານຄວາມເປັນເອກະພາບຂອງຄູ່ຄວາມ ໃນຂະບວນການໂຕ້ແຍ້ງ, ໂຕ້ຖຽງຂອງຄູ່ຄວາມທີ່ສິ້ນສຸດແລ້ວ ຫຼື ການຢັ້ງຢືນຂອງຜູ້ຊ່ຽວຊານ, ການກຳນົດເຫດການຂອງຄະດີໃຫ້ຈະແຈ້ງ, ກຳນົດປະເດັນຂໍ້ຂັດແຍ່ງໃຫ້ຊັດເຈນ ແລະ ເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ຮອບດ້ານພຽງພໍ ເພື່ອຢັ້ງຢືນເຫດການ ແລະ ປະເດັນຂັດແຍ່ງໃຫ້ຈະແຈ້ງ ແລະ ຊັດເຈນກ່ອນການຕັດສິນ ຫຼື ພິພາກສາຄະດີ, ສ້າງຜູ້ພິພາກສາຄະດີເກັ່ງໃຫ້ໄດ້ຫຼາຍກວ່າ 25 ສ່ວນຮ້ອຍຂອງຜູ້ພິພາກສາທັງໝົດ.